ດວງຂອງຄົນວັນສຸກເນາະ ປະຈຳວັນທີ 27 ເດືອນ 11 ແປດໄມ້ ແປດໄມ້ມາບອກວ່າ ການເງິນການງານຂອງຄົນວັນສຸກໃນມື້ນີ້ເນາະ ຈະມີວຽກເຂົ້າມາແບບລັວໆ ຈະມີຄວາມໂຊກດີ ຈະເຮັດໃຫ້ຄົນວັນສຸກນີ້ ມີການເງິນເຂົ້າມາເລື້ອຍໆ ລາຍຮັບເຂົ້າມາແບບລັວໆ ມືນຕາຂຶ້ນມາ ບໍ່ທັນໄດ້ມືນຕາຊ້ຳນະ ນອນຢູ່ໃນບ່ອນນອນ ອາໂຫຼ ມື້ນີ້ຂ້ອຍຊິໄປປ່ຽນນ້ຳມັນເຄື່ອງຢູ່ຮ້ານເຈົ້າ ເອົາເທົ່າໃດ? ພໍ່ແສງເພັດ ຂ້ອຍຊິໄປຕິດຟິມຢູ່ຮ້ານເຈົ້າເດີ ຢູ່ແຂວງອັດຕະປື ແຕ່ຢູ່ຄົນລະຕ່າງແຂວງ ແຕ່ວ່າຊິໄປໃຊ້ບໍລິການຮ້ານພໍ່ແສງເພັດ. ພໍ່ແສງເພັດບອກວ່າ ໂອ້ຍ ບໍ່ທັນໄດ້ເປີດຮ້ານເດ້ນີ້ ເງິນມາແລ້ວ ບໍ່ທັນໄດ້ມືນຕາ ອາໂຫຼ ດວງພະຈັນ ມື້ນີ້ແມ່ຊິໄປປ່ຽນນ້ຳມັນເຄື່ອງຢູ່ຮ້ານເຈົ້າເດີ ອາໂຫຼ ເພິ່ນຍັງອາໂຫຼຢູ່ ບໍ່ທັນໄດ້ມືນຕາ ເງິນເຂົ້າມາຫາເພິ່ນແຫຼະ ຄົນວັນສຸກ. ໄພໍ່ບອກວ່າມື້ນີ້ການເງິນຂອງຄົນວັນສຸກເນາະ ມີການຂັບເຄື່ອນ ເພີ່ມພູນທະວີຄູນ ໜ້າວຽກເພີ່ມຂຶ້ນ ການເງິນເພີ່ມຂຶ້ນ ຈະໄດ້ຮັບການເງິນຈາກການຄ້າການຂາຍ ຈາກການເຮັດທຸລະກິດສ່ວນໂຕ ຫຼື ການລົງທຶນທີ່ຕົວເອງສ້າງທຳດ້ວຍເຫື່ອດ້ວຍແຮງ ເປັນທຸລະກິດຄອບຄົວ. ດວງໂຊກລາບລອຍມາຈາກການເຮັດທຸລະກິດສ່ວນໂຕ ຈາກການຄ້າຂາຍ ຈາກການລົງທຶນເປັນຂອງຕົວເອງເດີ ໄພໍ່ໃບນີ້ບອກເນາະ. ໃບທີສອງມາບອກເລີຍວ່າ ສອງຫຼຽນ ເຫັນບໍ່? ການເງິນຂອງເຈົ້າມື້ນີ້ໄດ້ໝູນເງິນກ້ອນໃຫຍ່ ໄດ້ຮັບເງິນກ້ອນໃຫຍ່ ມື້ນີ້ໝົດມື້ເນາະ ເງິນນີ້ໝູນ ໝູນໂຕເປັນກຽວຫົວເປັນນັອດເລີຍ ເຮັດໃຫ້ຄົນວັນສຸກນີ້ມີຄວາມທ້າທາຍ ມີຄວາມມ່ວນຊື່ນ ແຕ່ຢ່າຫຼົງກິນເຂົ້າແດ່ເດີ. ຕ້ອງກິນເຂົ້າກິນອາຫານໃຫ້ຖືກເວລາເນາະ ຢ່າວົນກັບວຽກຫຼາຍເນາະ ຕ້ອງແບ່ງເນາະ ມືເຮົາມີສອງມື ຕາເຮົາມີສອງຕາ ແລະ ສິ່ງທີ່ເຮົາເຮັດໄດ້ ຕ້ອງແບ່ງປັນພາລະໜ້າທີ່ໃຫ້ກັບຄົນຢູ່ໃນອົງກອນຂອງເຮົາ. ຕ້ອງຈັດບໍລິຫານໃຫ້ຖືກຕ້ອງ ຢ່າສູ່ວ່າອີ່ຫຍັງກະກູ ອີ່ຫຍັງກະກູ ອີ່ຫຍັງກະກູ ຢ່າວ່າເດີ ໃຫ້ຈັບໃຫ້ມັນຖືກ ຕ້ອງເຮັດໃຫ້ມັນຊັດເຈນ ຕ້ອງເຮັດໃຫ້ມັນເດັ່ນ. ການເງິນມື້ນີ້ເນາະ ໃຜຫຼາຍຄົນເນາະ ອາດຈະລໍເງິນກ້ອນ ຫຼື ອາດຈະໄດ້ໃຊ້ໝູນເງິນກ້ອນ ແຕ່ວ່າໝູນເງິນກ້ອນນີ້ຖືວ່າມີເກນກຳໄລເຂົ້າມາ. ການເງິນ ການຄ້າ ການຂາຍເນາະ ເວົ້າສະພາບໂດຍລວມ ຖືວ່າມີຄວາມໂຊກດີ. ແຕ່ຄົນທີ່ເປັນໂສດເນາະ ເພິ່ນວ່າຍັງຮັກສາຄວາມໂສດຢູ່ເນາະ ຄົນທີ່ກຳລັງຄົບຫາດູໃຈກັນ ຊ່ວຍກັນແຂ່ງຂັນກັນໃນການທຳມາຫາກິນ ອ້າຍຮູ້ສອງນ້ອງຮູ້ໜຶ່ງ ເຮັດໃຫ້ຄົນທີ່ກຳລັງສຶກສານີ້ແຂ່ງກັນສ້າງຜົນງານ. ຄົນທີ່ມີຄູ່ແລ້ວເນາະ ຢູ່ນຳກັນດ້ວຍຄວາມສັນຕິສຸກ ໄພໍ່ບອກວ່າຄົນທີ່ມີຄູ່ກັນຊ່ວຍກັນປະຄັບປະຄອງເນາະ ຮອງມືຮອງຕີນເຊິ່ງກັນແລະກັນໄດ້ ບໍ່ແມ່ນວ່າຕີກັນເດີ ໝາຍຄວາມວ່າການເຮັດວຽກເນາະ ການເຮັດວຽກ ການທຳມາຄ້າຂາຍ ການສ້າງສາພັດທະນາເນາະ ເສດຖະກິດຂອງຄອບຄົວນີ້ ຖືວ່າມີເກນກຳໄລສູງ. ຫາກວ່າບຸກຄົນໃດບຸກຄົນໜຶ່ງເນາະ ລໍຄອຍການເງິນຈາກລູກຈາກຫຼານ ໄພໍ່ບອກວ່າບໍ່ເກີນເນາະ ບໍ່ເກີນທີ່ລໍໄວ້ ແລະ ຄາດຫວັງໄວ້ໄດ້ກ້ອນເທົ່າໃດ ເຈົ້າຈະໄດ້ຮັບຄວາມສຳເລັດໂຕນັ້ນ. ເງິນກ້ອນຈະເຂົ້າມາຫາເຈົ້າເດີ. ການລໍເງິນຈາກທາງແດນໄກ ຈາກຄົນທີ່ຮັກຢູ່ແດນໄກ ເຈົ້າກໍຈະໄດ້ຮັບ, ແຕ່ບາງເທື່ອອາດຈະມີຄວາມຫງຸດຫງິດແດ່ໃນບາງອາລົມເນາະ. ໄພໍ່ໃບນີ້ບອກວ່າເຈົ້າຈະເມື່ອຍກັບໜ້າວຽກ ແຕ່ຢ່າລືມກິນເຂົ້າເດີ ຢ້ານກະເພາະຂຶ້ນເນາະໃນມື້ນີ້. ບາງເທື່ອກໍຊິວ່າ ໂອ້ ແມ່ຂວັນເວົ້າຈັກຖືກຫຼືບໍ່ ມັນຈະຖືກກັບໃຜ ບຸກຄົນໃດບຸກຄົນໜຶ່ງເດີ. ມັນເປັນດວງໂດຍລວມເນາະ. ແລ້ວເອົາມາເບິ່ງໄພໍ່ໃບທີສາມ The Hermit ເຫັນບໍ່? ໄພໍ່ບອກວ່າ The Hermit ມາບອກຄົນວັນສຸກວ່າການເງິນນີ້ຂັບເຄື່ອນ ແລະ ມີຄວາມເພີ່ມພູນ ເຮັດໃຫ້ຄົນວັນສຸກນີ້ຜ່ານຈຸດທີ່ອ່ອນໄດ້ ແລະ ໄປສູ່ຈຸດທີ່ເຂັ້ມແຂງ ແລະ ສິ່ງສັກສິດທີ່ເຈົ້ານັບຖືບູຊາ ພະພູມເຈົ້າທີ່ເຈົ້າຖິ່ນເຈົ້າຖານ ເທວະດາພູມດິນພູມເຮືອນ ອີ່ພໍ່ອີ່ແມ່ ຄູບາອາຈານຂອງເຈົ້າເນາະ ປູ່ພະລືສີບໍ ປູ່ພະຍານາກບໍ ອົງພໍ່ພະພິຄະເນດບໍ ຂໍພອນເລີຍ ຂໍພອນເລີຍ ຂໍພອນຈາກສິ່ງສັກສິດ. ເວລາຂໍພອນ ໄຕ້ທຽນ ບໍ່ແມ່ນຊິຈູດແຕ່ທູບເນາະ ໄຕ້ທຽນພ້ອມເດີ ໄຕ້ທຽນພ້ອມລຽນກັນງາມໆເນາະ. ຈະໄຕ້ກາງເວັນກໍໄດ້ ຈະໄຕ້ກາງຄືນກໍໄດ້. ໄພໍ່ບອກວ່າຫຼັງຈາກໄລຟ໌ສົດນີ້ ຄົນວັນສຸກໄປໄຕ້ທຽນໄດ້ເດີ ແລະ ຈະມີແສງສະຫວ່າງ ຫຼື ສື່ເສີມດວງໃຫ້ກັບຄົນວັນສຸກ ໃຫ້ໄປຖວາຍແສງສະຫວ່າງ ດອກໄຟຟ້າພ້ອມ ສາຍໄຟພ້ອມ ສະຕາດເຕີພ້ອມ ຫົວສຽບ ເອົາໄປຖວາຍໃຫ້ພໍ່ແມ່ຄຸນຄູບາອາຈານ ແລະ ຢາດນ້ຳໝາຍທານ ສູດສັກອະນິດຈາ ໃຫ້ໄປຮອດໄປເຖິງພະຜູ້ມີພະຄຸນ ພະຜູ້ທີ່ເມດຕາເຮົາ ອັນນີ້ຄືສື່ເສີມດວງເນາະ ແລະ ໄພ້ບອກວ່າການເງິນຂອງຄົນວັນສຸກເນາະ ບໍ່ວ່າຈະເປັນຄົນໂສດ ບໍ່ວ່າຈະເປັນຄົນທີ່ມີຄູ່ ເປັນຄົນທີ່ຄົບຫາດູໃຈກັນ ຖືວ່າມີເກນກຳໄລ ໝູນເງິນກ້ອນ ໝູນເງິນກ້ອນໃຫຍ່ ແລະ ໄດ້ຮັບເງິນກ້ອນໃຫຍ່ເນາະ ເມື່ອຍແດ່ ແຕ່ກໍຕ້ອງແບ່ງເບົາຈັດສັນເວລາໃຫ້ມັນເໝາະສົມ ເວລາໃຫ້ມັນຖືກຕ້ອງເດີ ແບ່ງເບົາຈັດສັນ ຢ່າຊິວ່າອີ່ຫຍັງກໍກູ ອີ່ຫຍັງກໍກູ ອີ່ຫຍັງກໍກູ ບໍ່ໄດ້ເນາະ ທຸກຢ່າງຕ້ອງແບ່ງປັນກັນ ເຮົາເຮັດວຽກຜູ້ດຽວບໍ່ໄດ້ ເຮົາຕ້ອງເຮັດວຽກຮ່ວມກັນຫຼາຍຄົນເດີ ອັນນີ້ຄືດວງຂອງຄົນວັນສຸກເນາະ ການເງິນໂຊກລາບລອຍ ຄວາມຝັນໃຫ້ໂຊກ ສະຖານທີ່ເຮືອນຊານໃຫ້ໂຊກ ຄູບາອາຈານທີ່ນັບຖືໃຫ້ໂຊກເດີ ໃຫ້ໄຕ້ທູບ ຂໍພອນຈາກສິ່ງສັກສິດເນາະ ເປັນສາຍພໍ່ແກ່ ສາຍພໍ່ພະລືສີ ເຫັນບໍ່ ພໍ່ພະລືສີຢູ່ທາງຫຼັງເນາະ ພໍ່ພະລືສີພະຍານາກເນາະ ເພິ່ນຢູ່ທາງຫຼັງແມ່ ຂໍພອນເພິ່ນໄດ້ເນາະ ເພິ່ນໃຫ້ໂຊກໃຫ້ຊັບ ໄປຊື້ທູບມາຈູດເດີພີ່ນ້ອງເດີ ຊື້ທູບມາຈູດເປັນເລກເນາະ ເພິ່ນບອກວ່າດວງຂອງຄົນວັນສຸກມື້ນີ້ໄດ້ຮັບເງິນກ້ອນໃຫຍ່ ໝູນເງິນກ້ອນໃຫຍ່ ແລະ ດວງໂຊກລາບລອຍມີຢູ່ 80% ດວງການຄ້າຂາຍມີຢູ່ 100% ເດີ ອັນນີ້ຄືດວງຂອງຄົນວັນສຸກເນາະ ສ່ວນສຸຂະພາບຂອງຄົນວັນສຸກເນາະ ເມື່ອຍ ໃຫ້ລະມັດລະວັງກະເພາະອາຫານເດີ ໃນການຂັບເຄື່ອນ ເປັນໂລກເມື່ອຍ ໂລກຜູ້ເຖົ້າເນາະ ເພິ່ນວ່າຄົນທີ່ປ່ວຍຕິດຕຽງຢູ່ເນາະ ກິນຢາອາດຈະຖືກເດີ ໃຫ້ປ່ຽນສະຖານທີ່ປິ່ນປົວ ປ່ຽນແພດປ່ຽນໝໍເນາະ ເຮົາເຄີຍປ່ວຍຢູ່ບ້ານໃຕ້ ໃຫ້ມາປ່ວຍຢູ່ບ້ານເໜືອເດີ ອັນນີ້ຄືດວງຂອງຄົນວັນສຸກເນາະ ໃນມື້ນີ້ເກນການກຳໄລຖືວ່າສູງເນາະ ເກນການຄ້າຂາຍນີ້ຢູ່ໃນລະດັບ 100% ຖາມວ່າດວງໂຊກລາບລອຍຢູ່ໃນ 80% ເດີ ຄົນທີ່ມີຄູ່ແລ້ວຊ່ວຍປະຄັບປະຄອງເບິ່ງແຍງໃຫ້ຊີວິດຄູ່ນີ້ມີຄວາມອຸດົມສົມບູນ ອັນນີ້ຄືດວງຂອງຄົນວັນສຸກເນາະ ແລ້ວມາເບິ່ງເລກໜ້າໄພ້ຂອງຄົນວັນສຸກເລີຍເນາະ ມີເລກ 8 ເລກ 2 ເລກ 5 ເລກ 8 ເລກ 2 ເລກ 5 ອັນນີ້ຄືດວງຂອງຄົນວັນສຸກເດີພີ່ນ້ອງເດີ.